ລືອດໄຫຼ ຫຼື ເລືອດຕົກ ແມ່ນເລືອດໄຫຼອອກຈາກເສັ້ນເລືອດ, ສາມາດໄຫຼອອກທາງໃນ ແລະ ທາງນອກຂອງຮ່າງກາຍຂອງຄົນເຮົາໄດ້. ສາເຫດແມ່ນມາຈາກ ໜຶ່ງ ຍ້ອນການກະທົບແຮງຈາກທາງນອກເຮັດໃຫ້ເສັ້ນເລືອດແຕກ ຫຼື ຂາດໄດ້. ສອງ ຍ້ອນປາຍກະດູກຫັກບາດ ຫຼື ແທງເສັ້ນເລືອດ. ສາມ ຍ້ອນອະໄວຍະວະເປັນບາດແຜ ແລະ ຍ້ອນພະຍາດບາງຊະນິດ ເຊັ່ນ ເສັ້ນເລືອດຝອຍແຕກ ຫຼື ອອກລູກຜິດ. ອາການຈະສະແດງອອກຄື ວິນຫົວ, ເມື່ອຍ, ສັ່ນ, ເນື້ອໜັງຊຸ່ມເຢັນ, ກຳມະຈອນເຕັ້ນໄວ ແລະ ຄ່ອຍ, ການຫັນໃຈແຮງ ຫຼື ຍາວ ແລະ ຫິວນ້ຳ. ການປິ່ນປົວຈະມີຫົກກໍລະນີ, ຕິດຕາມຊົມກັນເລີຍ.